kiss me. Promise that you'll kiss me. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງ. ຂ້າພະເຈົ້າ ນາງ ກິມພອນ ມອນທອງຄຳ ຕົວແທນກຸ່ມພາກເໜືອສະຕູດິໂອ ຈະມານຳສະເໜີກ່ຽວກັບບຸນອອກພັນສາປະວໍລະນາ ເຊິ່ງຈະເປັນແນວໃດນັ້ນ ເຊີນທ່ານຮັບຊົມ ແລະ ຮັບຟັງໄດ້ເລີຍ. ຄຳວ່າວັດສາ ໄດ້ແກ່ລະດູຝົນ ຫຼື ຍາມຝົນ. ລະດູຝົນໃນປີໜຶ່ງມີສີ່ເດືອນ ຄືນັບແຕ່ມື້ແຮມ 1 ຄ່ຳເດືອນ 8 ໄປຮອດມື້ເພັງເດືອນ 12 ຮວມເປັນສີ່ເດືອນພໍດີ ແລະ ມີພະພຸດທານຸຍາດຊົງບັນຍັດໃຫ້ພະພິກຂຸສົງເຂົ້າຈຳວັດສາໃນລະດູຝົນ ປີໜຶ່ງມີພຽງສາມເດືອນເທົ່ານັ້ນ. ພະພິກຂຸສົງເຊິ່ງເຂົ້າຈຳວັດສາຢູ່ໃນລະດູຝົນນັ້ນ ໄດ້ໄປພັກແຮມຄືນຢູ່ບ່ອນອື່ນບໍ່ໄດ້ ເວັ້ນແຕ່ມີເຫດການຈຳເປັນ ເຊັ່ນ ພະອຸປັດຊາບິດາມານດາປ່ວຍ ຈຶ່ງໄປໄດ້ພຽງ 7 ວັນເທົ່ານັ້ນ ເພື່ອຮັກສາພະຍາບານ ແລະ ດູແລຕາມກະນີຍະກິດອັນຈຳເປັນ ແລະ ຍັງເຫຼືອອີກໜຶ່ງເດືອນ ໃນທ້າຍລະດູຝົນ ເພື່ອໃຫ້ພະພິກຂຸສົງໄດ້ມີໂອກາດສະແຫວງຫາຜ້າໄຕຈີວອນມານຸ່ງຫົ່ມ ຜັດປ່ຽນໄດ້ຕາມຄວາມປະສົງ. ຄຳອອກພັນສາໃນທີ່ນີ້ໝາຍເຖິງການອະນຸຍາດໃຫ້ພະພິກຂຸສົງ ຫຼື ພະສົງສາມະເນນ ອອກຈາກເຂດຈຳວັດ ຫຼັງຈາກເຂົ້າພັນສາຄົບໄລຍະສາມເດືອນ ຈຶ່ງໄດ້ອະນຸຍາດໃຫ້ພະພິກຂຸສົງໄປສຶກສາພະທຳມະວິໄນ ຫຼື ໄປເຜີຍແຜ່ພະທຳມະວິໄນໃຫ້ແກ່ສັດທາອອກຕົນທັງຫຼາຍໄດ້ຮັບຮູ້ ໄດ້ຮັບຟັງ ແລະ ບຸນອອກພັນສາຂອງທຸກໆປີຈະມີກິດຈະກຳ ກໍຄື ຕອນເຊົ້າຂອງວັນທີ 24 ແຮມ 15 ຄ່ຳ ເດືອນ 11 ພ.ສ. 2561 ໃນຕອນເຊົ້າຈະມີການຕັກບາດຢາດນ້ຳເພື່ອອຸທິດໄປຫາດວງວິນຍານຂອງຜູ້ທີ່ລ່ວງລັບໄປແລ້ວນັ້ນ. ແລະ ຫຼັງຈາກນັ້ນຈະມີການ ໃນຕອນຄ່ຳຂອງມື້ວັນທີ 24 ແຮມ 15 ຄ່ຳ ເດືອນ 11 ພ.ສ. 2561 ຈະມີການວຽນທຽນໃຫ້ລະນຶກເຖິງຄຸນພະພຸດ ຄຸນພະທຳ. ຫຼັງຈາກນັ້ນຈະມີການໄລ່ເຮືອໄຟ. ການອອກພັນສານີ້ໝາຍເຖິງການອອກຈາກຂອບເຂດອັນຈຳກັດ ຄື ການອອກຈາກຂໍ້ກຳນົດທີ່ມີກະຕິກາສັນຍາໄວ້ ຫຼື ອອກຈາກຄວາມຕັ້ງໃຈ ເຊິ່ງເບິດກຳນົດແລ້ວ ຫຼື ເວົ້າອີກຢ່າງໜຶ່ງວ່າ ພົ້ນຈາກເຂດກຳນົດແລ້ວ, ພະພິກຂຸສົງໄປພັກແຮມຄືນໄດ້ຕາມຄວາມປາດຖະໜາ. ອອກຈາກວັດສານີ້ ມີພະພຸດທານຸຍາດຊົງກຳນົດໄວ້ໃນມື້ເພັງເດືອນ 11 ຫຼື ເດືອນ 11 ເພັງຂອງທຸກໆປີ ເພື່ອໃຫ້ພະພິກຂຸສົງໄດ້ມີໂອກາດ ແລະ ມີເວລາໄປທຳພະພຸດທະສາສະໜາຕາມທີ່ຕ່າງໆ ເຊັ່ນ ໄປອົບຮົມສິນທຳ ເທດສະໜາສັ່ງສອນອຸບາສົກ ອຸບາສິກາ ພຸດທະບໍລິສັດທັງຫຼາຍຕາມໝູ່ບ້ານຕ່າງໆ ແລະ ບວດລູກຫຼານໃຫ້ສືບອາຍຸພະພຸດທະສາສະໜາໜຶ່ງ, ໄປຢ້ຽມຢາມຍາດຕິພີ່ນ້ອງ ແລະ ອຸປັດຊາຍາຈານໜຶ່ງ. ຫຼັງນັ້ນໃນມື້ອອກວັດສາ ບັນພະຊິດ ແລະ ຄະລືຫັດ ພ້ອມທັງພຸດທະບໍລິສັດທັງຫຼາຍ ຈຶ່ງພາກັນນັບຖືເປັນມື້ສຳຄັນ ເພາະມື້ນັ້ນເປັນມື້ສຸດທ້າຍແຫ່ງການເຂົ້າຈຳວັດສາຂອງພະພິກຂຸສົງ. ຊາວລາວເຮົາຈຶ່ງພາກັນນັບຖືປະເພນີປະຈຳມາຮອດທຸກມື້ນີ້ ໂດຍບໍ່ປະລະເລີຍໄດ້. ໃນໂອກາດບຸນອອກວັດສາ, ປະຊາຊົນລາວມັກພາກັນເຮັດເຮືອໄຟ ຫຼື ໂຄມໄຟ. ການເຮັດເຮືອໄຟນັ້ນມີຢູ່ສອງຢ່າງຄື ໜຶ່ງ ເຮືອໄຟນ້ຳ ສຳລັບໄຫຼໄປຕາມແມ່ນ້ຳ, ສອງ ເຮືອໄຟໂຄກ ຫຼື ບົກ ສຳລັບຕັ້ງໄວ້ເທິງໂຄກ ຫຼື ບົກ ບ່ອນທີ່ບໍ່ມີແມ່ນ້ຳ. I burn your clothes, you put your fish through the wall. You make me beg and then I make you crawl. Pretend I'm sleeping when you come home late. I know you want it, but I make you wait. I'm talking about love. I'm talking about crazy love. I'm talking about love. ການຊ່ວງເຮືອລາວເຮົາຖືເປັນປະເພນີແຕ່ສະໄໝກ່ອນ ແລະ ເປັນກິລາປະເພດໜຶ່ງ ຊຶ່ງໃຫ້ຄວາມມ່ວນຊື່ນເບີກບານຫົວອົກຫົວໃຈແກ່ ຜູ້ທີ່ໄດ້ໄປເບິ່ງໄປຊົມ. ຄຳວ່າເຮືອໄດ້ແກ່ໄມ້ເປັນດຳ ແລະ ເປັນຕົ້ນ, ຊຶ່ງເພິ່ນເອົາມາຖາງເຮັດສົມມຸດເປັນເຮືອສັ້ນ ແລະ ຍາວ, ໃຫຍ່ ແລະ ນ້ອຍ, ກະປະມານເຮືອຂີ່ໄດ້ 20 ຄົນໄປຫາ 50 ຄົນ ຫຼື ຫຼາຍກວ່ານັ້ນກໍໄດ້, ແລ້ວແຕ່ຄວາມເຫັນຊອບຂອງຊາວບ້ານນັ້ນໆ. ໄມ້ທີ່ເອົາມາເຮັດນັ້ນ ສ່ວນຫຼາຍເພິ່ນເອົາໄມ້ແຄນ, ເຊິ່ງເປັນໄມ້ທີ່ທົນທານຕໍ່ແດດ ແລະ ຝົນ. 来老挝几年了？ 来了一年。 觉得老挝哪里好玩？ 老挝湄公河啊，那个老挝巴鲁塞啊，挺好。这个竞争挺激烈，这个挺好。这个增强这个老挝人民的体质，会老实实的。 ມີປະຊາຊົນພົນລະເມືອງ ແລະ ຊາວຕ່າງປະເທດ ໄດ້ພາກັນຫຼັ່ງໄຫຼເຂົ້າມາເບິ່ງການຊ່ວງເຮືອ ມີຈຳນວນຫຼວງຫຼາຍ. ໃນງານບຸນດັ່ງກ່າວນີ້, ທາງຄະນະກຳມະການໄດ້ຈັດໃຫ້ມີການແຂ່ງຂັນເຮືອເປັນສອງປະເພດຄື ປະເພດເຮືອສັ້ນໜຶ່ງ, ປະເພດເຮືອຍາວໜຶ່ງ ແລະ ໃຫ້ມີລາງວັນການແຂ່ງຂັນຊ່ວງເຮືອໃບສອງປະເພດຄື ປະເພດ A ເຮືອຊ່ວງງາມໜຶ່ງ, ປະເພດຊ່ວງໃບໜຶ່ງ. ແຕ່ລະປະເພດມີຄະນະກຳມະການຕັດສິນໃຫ້ຄະແນນ ແລະ ລາງວັນໄປພ້ອມ ຕາມລຳດັບທີໜຶ່ງ, ທີສອງ ແລະ ທີສາມ ເປັນຂັ້ນໆໄປ. You think it's funny when you drink too much. You call me weak, then use me as a crutch. I followed you and then you broke my heart. But you took the time and you fixed every part. I'm talking about love. I'm talking about crazy love. I'm talking about love. It's just a little bit dangerous. I'm talking about love. I'm talking about crazy love. Yeah, we go so we find that we're wrong, but we're right, but it's all in ມາຮອດນີ້ ງານບຸນອອກພັນສາປະວໍລະນາໄດ້ສິ້ນສຸດລົງພຽງເທົ່ານີ້. ຂອບໃຈບັນດາທ່ານທີ່ຮັບຊົມ ແລະ ຮັບຟັງແຕ່ຕົ້ນຈົນຈົບ. ຂໍຂອບໃຈ.